ພີ່ນ້ອງເອີຍ ຕອນນີ້ກຳລັງຂຶ້ນລົດຕຽມກັບຫ້ອງແລ້ວບາດນີ້ ໃນທີ່ສຸດກໍອ້ອຍລາວມາໄດ້. ນັ້ນເດ້ ຂຶ້ນລົດບ່າວລາວພາເພີນໄປ ເຮົາກໍຊິຂີ່ລົດຈັກເມືອຕາມຫຼັງ ພີ່ນ້ອງເອີຍ. ຂຶ້ນລົດ ຂຶ້ນລົດທາງຫຼັງບໍ່? ເອີຍ ໂດຍ ໂດຍ ໄປ ໄປ ໂດຍ ກັບຫ້ອງ ກັບຫ້ອງ ໄປຂຶ້ນ. ມາສຶກສາແບບວ່າການຄ້າຂາຍນະ. ແມ່ນ ແມ່ນ ແມ່ນ. ໂດຍ ໂດຍ. ເອົາ ຂຶ້ນ ພໍ່ຈ້ອຍຂຶ້ນທາງຫຼັງພີ້ເຈົ້ານະ ກັບເມຍເຈົ້າຫະ ບໍ່ໃຫ້ບາຍຊ້ຳບາດນະ. ເອົ້າ ຂຶ້ນທາງຫຼັງນີ້ເດ້ນີ້ ບໍ່ແມ່ນໄດ້ຂຶ້ນທາງກະບະນະ. ເອົາກ່ອນເຈົ້ານັ້ນ ດຽວເມຍເຈົ້າເຂົ້ານຳຫຼັງ. ໂອ້ຍ. ໂຊກດີ ໂຊກດີ ໂຊກດີ. ໄປ ເມືອຫ້ອງພຸ້ນລະບາດ. ອ້າວ ໂອເຄ ອັດປະຕູ. ໂດຍ ໂດຍ. ຂອບອົກຂອບໃຈແບບວ່າ ອັດປະຕູໄດ້ໄໝ? ໂດຍ ໂດຍ. ເອົາ ພີ່ນ້ອງເອີຍ ໄປ ເຮົາກໍໄດ້ເມືອຫ້ອງນຳ. ແມ່ນ ຊິເມືອອັນນັ້ນ ລົມກັນກັບພໍ່ຈ້ອຍ. ໄປແລ້ວບາດນີ້ພີ່ນ້ອງເອີຍ ມີແຕ່ວ່າເມືອຮອດຫ້ອງເຮົາຊິຖ່າຍໃຫ້ Channel Channel. ຂອບໃຈ ຂອບໃຈ. ໂຕນີ້ເດ້ ດັງໆເດີ. ອັນນີ້ຊາເຢັນບໍ່ໂຕນີ້? ຊາເຢັນ ຂໍໃຫ້ຊາເຢັນ. ຄົນທີ່ປະໂຫຍດເບິດທຸກໆສິ່ງທຸກຢ່າງກໍບ່າວວຽງເນາະ ບ່າວວຽງ. ຄືຈະມາຂ້າມມັນບ່າວຈ້ອຍຊາເຢັນບາດນີ້. ຕ້ອງໄລ່ກັນມາແລ້ວເຈົ້າ. ເອີ ເຈົ້າຕ້ອງໄລ່ ບ່າວວຽງ. ຂອບໃຈ ຂອບໃຈ. ຂອບຄຸນຄ່ະ. ເອີ ກໍບໍ່ມີຫຍັງຝາກຕອນເນາະ ກະໃຫ້ບ່າວວຽງກິນຊື່ນ ຊື່ນທຸກຢ່າງ. ໂດຍ ໂດຍ. ຊື່ນອົກຊື່ນໃຈ. ໂດຍ ອັນນີ້ບໍ່ແມ່ນ ຂ້ອຍບໍ່ກິນກໍໄດ້ ຢ່າພາວກ່ອນ. ອັນນີ້ໃຫ້ ຜົວບໍ່? ສຸດທີ່ຮັກ ສຸດທີ່ຮັກ. Sorry. ເວົ້າອັງກິດກໍເປັນບາດນີ້. ຂອບໃຈຫຼາຍໆເດີ ເອື້ອຍມົດເດີ. ໂດຍ ແລ້ວກໍ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງເອີຍ ຕອນນີ້ກຳລັງຂຶ້ນລົດຕຽມກັບຫ້ອງແລ້ວບາດນີ້ ໃນທີ່ສຸດກໍອ້ອຍລາວມາໄດ້. ນັ້ນເດ້ ຂຶ້ນລົດບ່າວລາວພາເພີນໄປ ເຮົາກໍຊິຂີ່ລົດຈັກເມືອຕາມຫຼັງ ພີ່ນ້ອງເອີຍ. ຂຶ້ນລົດ ຂຶ້ນລົດທາງຫຼັງບໍ່? ເອີຍ ໂດຍ ໂດຍ ໄປ ໄປ ໂດຍ ກັບຫ້ອງ ກັບຫ້ອງ ໄປຂຶ້ນ. ມາສຶກສາແບບວ່າການຄ້າຂາຍນະ. ແມ່ນ ແມ່ນ ແມ່ນ. ໂດຍ ໂດຍ. ເອົາ ຂຶ້ນ ພໍ່ຈ້ອຍຂຶ້ນທາງຫຼັງພີ້ເຈົ້ານະ ກັບເມຍເຈົ້າຫະ ບໍ່ໃຫ້ບາຍຊ້ຳບາດນະ. ເອົ້າ ຂຶ້ນທາງຫຼັງນີ້ເດ້ນີ້ ບໍ່ແມ່ນໄດ້ຂຶ້ນທາງກະບະນະ. ເອົາກ່ອນເຈົ້ານັ້ນ ດຽວເມຍເຈົ້າເຂົ້ານຳຫຼັງ. ໂອ້ຍ. ໂຊກດີ ໂຊກດີ ໂຊກດີ. ໄປ ເມືອຫ້ອງພຸ້ນລະບາດ. ອ້າວ ໂອເຄ ອັດປະຕູ. ໂດຍ ໂດຍ. ຂອບອົກຂອບໃຈແບບວ່າ ອັດປະຕູໄດ້ໄໝ? ໂດຍ ໂດຍ. ເອົາ ພີ່ນ້ອງເອີຍ ໄປ ເຮົາກໍໄດ້ເມືອຫ້ອງນຳ. ແມ່ນ ຊິເມືອອັນນັ້ນ ລົມກັນກັບພໍ່ຈ້ອຍ. ໄປແລ້ວບາດນີ້ພີ່ນ້ອງເອີຍ ມີແຕ່ວ່າເມືອຮອດຫ້ອງເຮົາຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເດີພີ່ນ້ອງເດີເນາະ. ໄປ ໂອເຄ ຊື້ມີດເລີຍ ມາຮອດແລ້ວພີ່ນ້ອງ ບາດນີ້. ໂຕ ບ່າວລາວມາສົ່ງເຖິງທີ່ອີ່ຫຼີ ອັນນີ້ໄດ້ກະສອບຫຍັງພ້ອມອັນນີ້? ຊື້ໝາກຂາມເຫັນຢູ່ບໍ່? ຊື້ໝາກຂາມພ້ອມບໍ່ດຽວນີ້? ບໍ່ແລ້ວ ໝາກຂາມ ຂາຍໝາກຂາມ. ເອົາຫຼາຍທາງເນາະ. ອ້າວ. ເອີ ແຕ່ວ່າເພິ່ນໄປທຳມະດາ ແມ່ນເຫັນຫຍັງພາລະຊື້ກະປ໋ອງເບຍພ້ອມເດີ ບາດນີ້ຊິງພ້ອມ. ເອົ້າ ເບິ່ງແນວອຸກແທ້ນີ້ເນາະ. ເອີ ໂຕ ພີ່ນ້ອງເອີຍ ພໍ່ຈ້ອຍໄປທາງໃດແລ້ວກີ້ນີ້? ມາສົ່ງເຖິງຫ້ອງແລ້ວກໍໄດ້. ເອົາເດ້ ນີ້ລະພີ່ນ້ອງເອີຍ ມາຮອດຫ້ອງແລ້ວກໍຊິ ເພິ່ນຊິເຮັດແບບນີ້ເລີຍ ບູດໃສ່ກັນອີກແລ້ວ ຊິວ່າແນວໃດລະ? ເຈົ້າບໍ່ກິນບໍ່ເຝີ ຊື້ມານີ້ເລີຍບໍ່? ຮະ? ໄວ້ກິນຕອນແລງບໍ່? ຈັກບາດນີ້ ຈັກແນວຊິວ່າເລີຍພີ່ນ້ອງເອີຍ ໄມ່ຍອມພູດດ້ວຍ. ຂໍໂທດ ເອື້ອຍວ່າ ເອື້ອຍມີຄວາມຄິດຫຼາຍເນາະ. ອໍ ຂໍໂທດຂໍອະໄພ. ແບບວ່າເຈົ້າກຳລັງຄິດຢູ່. ໂດຍ. ເອື້ອຍມົດເອີຍ ຂ້ອຍຊິແນະນຳແນວໜຶ່ງ ຄັນຜິດກະຖິ້ມ ຖືກກະໃຫ້ເອົາເດີເອື້ອຍເດີ. ໂດຍ. ຂ້ອຍຂໍເວົ້າແດ່ຈັກໜ້ອຍເດີ. ໂດຍ. ໃນຄວາມຄິດຂອງຂ້ອຍດຽວນີ້ ຂ້ອຍວ່າໃນການຄ້າຂາຍນີ້ ຖ້າເກີດວ່າມັນບໍ່ລື່ນໄຫຼເນາະ ເຮົາກະບໍ່ເມືອຕັ້ງຫຼັກຢູ່ບ້ານພໍ່ບ້ານແມ່ສາກ່ອນ ເປັນໄປໄດ້ບໍ່? ພາພໍ່ຈ່ອຍນີ້ເມືອແບບນີ້ ເປັນໄປໄດ້ບໍ່? ເປັນໄປບໍ່ໄດ້. ເປັນໄປບໍ່ໄດ້. ເພາະວ່າພໍ່ແມ່ອຸດໜູນມາທຸກສິ່ງທຸກຢ່າງ ເພາະວ່າມາຢູ່ກັບພໍ່ຈ່ອຍມັນບໍ່ມີຫຍັງເລີຍນະ ຫົວຄິດກໍບໍ່ມີ ປັນຍາບໍ່ມີຫຍັງ ມີແຕ່ທັງເອື້ອຍທັງນ້ອງຂອງເອື້ອຍມົດສົ່ງມາໃຫ້ ເດີນທາງແຕ່ລະເລື່ອງແຕ່ລະຢ່າງ. ແລ້ວຊິບໍ່ເມືອບໍ່ເຈົ້ານະ? ສົມມຸດລາວຊວນເມືອກໍໄດ້. ເອື້ອຍຢາກສ້າງສາແບບວ່າ ເອື້ອຍຢາກມີຫ້ອງຢູ່ຄືຄູ່ມື້ນີ້ເນາະ ແລ້ວກໍຄ້າຂາຍແບບວ່າທຸກສິ່ງທຸກຢ່າງ ແຕ່ວ່າຜົວມັນສູ້ບໍ່ໄດ້ເນາະ ເຂົາເລີກທັງໄປ ແຕ່ລູກຂອງເຂົາກໍມີແຕ່ເກາະລ້າງ ຢູ່ໝົດເມື່ອຍ ເມື່ອຍ ຂໍໂທດຂໍອະໄພ ສາທຸພໍ່ໃຫຍ່ແມ່ໃຫຍ່ທີ່ເບິ່ງມາໃນຄລິບ ເພາະວ່າແມ່ມົດນີ້ກໍສູ້ສຸດໆແລ້ວ ຂໍໂທດຂໍອະໄພເນາະ ເອື້ອຍມົດກໍເມື່ອຍແລ້ວ ແຕ່ວ່າເຂົາບໍ່ມີຫົວຄິດປັນຍາທີ່ວ່າຊິລ້ຽງເອື້ອຍໄດ້ຕະຫຼອດ ແນວນັ້ນນີ້ ຂໍໂທດ. ເຈົ້າຈົນຊິໄຫ້ບໍ່ ເຈົ້າກໍໄດ້ດຽວນີ້? ບໍ່ໄຫ້ ເຂັ້ມແຂງ. ເຂັ້ມແຂງ. ໂດຍ. ມີແຕ່ວ່າຟັງເບິ່ງຜົວເຈົ້າເນາະ ຊິພາດຳເນີນໄປແນວໃດກໍໄດ້. ໂດຍ. ໂອ້ ແຕ່ວ່າການທີ່ເອື້ອຍມົດມາຖາມອັນນີ້ອັນນັ້ນ ແຕ່ເຂົາບໍ່ມີຄຳເວົ້າຄຳຕອບຄຳຫາ ເຂົາຊິລ້ຽງເຮົາໄດ້ບໍ່ ຫຍັງຊີ້ ເອື້ອຍມົດໜັກໃຈຢູ່ຕົງນີ້. ອີ່ຫຍັງໃຫ້ເອື້ອຍນຳພາແມ່ນບໍ່? ໃຫ້ເອື້ອຍມົດນຳພາ ຄັນເອື້ອຍບໍ່ນຳພາ ນອນຫຼັບແນວໃດເຂົາກໍຢູ່ແນວນັ້ນ. ບໍ່ມີຫົວຄິດສ້າງສາວ່າຊິລ້ຽງລູກເມຍຕໍ່ໄປແນວໃດ. ຄັນວ່າເອື້ອຍມົດ ສົມມຸດວ່າຄັນເອື້ອຍມົດມີລູກແມ່ນບໍ່? ເອື້ອຍຕ້ອງນັ່ງລ້ຽງລູກ ໃຫ້ຜົວທຳມາຫາກິນອີ່ຫຍັງນີ້ ເຂົາກໍບໍ່ມີສະໝອງຄິດ. ຂ້ອຍຊິຖາມອີກເລື່ອງໜຶ່ງ ສົມມຸດວ່າພໍ່ຈ່ອຍນີ້ຊິເມືອສົ່ງເຈົ້ານຳພີ່ນຳນ້ອງນີ້ ເຈົ້າຊິເຮັດແນວໃດ? ອັນນີ້ເອື້ອຍມົດຍັງບໍ່ໄດ້ຄຸຍກັບເຂົາ ແລ້ວເຂົາຊິຄຸຍກັບເອື້ອຍມົດແນວໃດ ເອື້ອຍກໍຕອບບໍ່ໄດ້. ຂໍໂທດຂໍອະໄພ ຂໍໂທດຂໍອະໄພ ຖ້າວ່າບ່າວບອດມາຖາມຢ່າງນີ້ກັບເອື້ອຍມົດ ເພາະວ່າເຂົາຍັງບໍ່ໄດ້ມີຄຳຕອບ ຄຳເວົ້າ ຄຳຄິດຫາອີ່ຫຍັງ. ໂດຍ. ສະແດງວ່າເຈົ້າຍັງບໍ່ຮູ້ເດ້ນີ້ເນາະ. ບໍ່ວ່າກັນ. ນີ້ລະ ຂ້ອຍກໍບໍ່ຢາກໃຫ້ຜິດໃຫ້ເລວກັນ ທຳອິດຂ້ອຍຈຶ່ງຖາມຈຶ່ງເວົ້ານະ. ບ່າວບອດ ຄັນເຈົ້າຢູ່ໄດ້ ເມຍເຈົ້າມີຄວາມຄິດສ້າງສາອັນນັ້ນອັນນີ້ ມີຫົວຄິດກວ່າກັນ ແລ້ວກໍຜົວບໍ່ເອົາໃດ ເຈົ້າຊິຢູ່ໄດ້ບໍ່ ບ່າວບອດ? ຂ້ອຍຢາກຖາມ ອັນນີ້ຕັດຄລິບອອກໄປ ອັນນີ້ຄືແບບ ດຽວຂ້ອຍຊິໄປຖາມທາງພໍ່ຈ່ອຍເພິ່ນກ່ອນເດີ ເພິ່ນຊິເຮັດແນວໃດ. ບໍ່ມີຫົວຄິດຫົວສ້າງ ໃຜຊິຢູ່ນຳໄດ້? ຂ້ອຍຂໍຕາຍໄປຜູ້ດຽວດີກວ່າ. ອ້າວ ແມ່ນບໍ່ ບ່າວບອດ? ແມ່ນບໍ່? ມັນຜົວເມຍແຕ່ລະຄົນນີ້ມັນຊິບໍ່ຄືກັນ ເພາະວ່າອັນນີ້ຂ້ອຍບໍ່ຂໍຕອບ. ອັນນີ້ໃຫ້ເອື້ອຍມົດນີ້ມາຄິດສ້າງສັນອັນນັ້ນອັນນີ້ ມັນເປັນໄປບໍ່ໄດ້. ດຽວຂ້ອຍຊິໄປຟັງພໍ່ຈ່ອຍເພິ່ນເວົ້າກ່ອນເດີ. ໄປສຳພາດແນວໃດ? ໂອ້ຍ ໃຜຊິຢູ່ໄດ້ອະ ບ່າວບອດເອີຍ. ໂດຍ ດຽວຂ້ອຍມາຖາມທາງນີ້ກ່ອນ. ເມືອຜູ້ດຽວແລ້ວ ເມືອບອກໄອ້ນ້ອງເຂົາ ແລ້ວໃຫ້ໄອ້ນ້ອງເຂົາມານຳເອົາ. ແລ້ວປົບໜີແລ້ວບໍ່? ຕາມໃຈເຂົານະ ເລີຍເມືອພອກເມືອບອກເພິ່ນແຫຼະ. ບໍ່ໄຫວແລ້ວບໍ່? ບໍ່ແມ່ນບໍ່ໄຫວ ລາວໃຫ້ມາຖາມພໍ່ຈ້ອຍວ່າຊິເອົາແນວໃດ. ໂດຍ ນີ້ແຫຼະພີ່ນ້ອງ ຈັກຄວາມຊິວ່ານຳຄືກັນເນາະ. ເຈົ້າຄິດອຶກຄິດໜັກຢູ່ບໍ່ດຽວນີ້? ເຈົ້າວ່າເຈົ້າ ຈາກມື້ວານນີ້ກັບມື້ນີ້ ເຈົ້າວ່າເຈົ້າຄິດຜິດ? ເຮົາຄິດຜິດ. ຄິດຜິດບໍ່? ແມ່ນ. ໄປແລ້ວ. ອອກທາງໜ້າກໍໄດ້ບໍ່? ໄດ້. ມັນມີທາງອອກພຸ້ນບໍ່? ໄດ້. ໂອ້ ແຕ່ມີຢູ່ບໍ່ຊະເງິນຄຳຊິເມືອພຸ້ນ ເມືອບ້ານເຮົາກັບລາວເມືອສົ່ງ? ມີເງິນ 50-60. 50-60 ນ້ຳມັນລົດບໍ່ຢາກຮອດແລ້ວ ລົດເຈົ້າຫັ້ນເນາະ. ໃສ່ນ້ຳມັນບໍ່ຢາກຮອດ. ລົດໃຜ? ລົດເພິ່ນຫັ້ນແຫຼະ ລົດຈັກເພິ່ນມັນເປືອງເດ້ ເພາະວ່າກັບລົດເຈົ້າແຮງບໍ່ຮອດເລີຍ. ລົດຂ້ອຍ. ລົດເຈົ້າແຮງບໍ່ຮອດແຫຼະ. ຫຼືວ່າບ່າວລາວຢາກເມືອເບິ່ງເຮືອນພໍ່ເຮືອນແມ່ລາວບໍ່? ຮະ ເອົາແບບນັ້ນບໍ່? ຫຍັງ? ເອົາ ດຽວຊິເມືອນຳຫັ້ນນະ. ບໍ່ ມັນເບົາກວ່າກັນ ຂ້ອຍເປັນຮັກໄດ້ໃບປະຕູ. ຄຳວ່ານັ້ນກໍຈັ່ງຊິໄດ້ ມັນຈະຕ່າງກັນເນາະ ພາກັນເມືອຄຸຍກັບທັງພໍ່ທັງແມ່ ສົມມຸດວ່າເອົາເມືອສົ່ງເນາະ. ແມ່ນ. ມັນຊິເປັນໄປແບບນີ້ ບາງເທື່ອບາງທີຫັ້ນນະ. ເລື່ອງນັ້ນເຮົາຈັ່ງເວົ້າກັນອີກເທື່ອໜຶ່ງເນາະ. ແມ່ນໆ. ເຮົາເບິ່ງມັນບໍ່ຊົງຄືແລ້ວພີ່ນ້ອງ ສົມມຸດວ່າຊິຄ້າຂາຍຫຍັງໄປ ກໍໜຶ່ງມາ ເຈົ້າຍອມຮັບໂດຍຕົງໂລດ ແຕ່ມັນແມ່ນທາງ ມັນແມ່ນແນວທາງຂອງເຈົ້າຢູ່ບໍ່? ສົມມຸດວ່າຄ້າຂາຍໄປຊີ້ ເຈົ້າບໍ່ມັກບໍ່? ຄືວ່າຢາກລ້ຽງໄກ່ຢູ່ເຮືອນຢູ່ຫຍັງແບບທຳມະຊາດ ຫຼືວ່າໄປຫາເລາະຂາຍແບບນີ້ ຄືວ່າແນວໃດ? ມັນກໍບໍ່ມັກປານໃດແຫຼະ ແບບຂາຍ ບໍ່ແມ່ນແນວເນາະ. ມັນແບບບໍ່ເຄີຍ. ບໍ່ເຄີຍ. ແມ່ນ. ມັນບໍ່ແມ່ນແນວທາງຂອງເຈົ້າ. ແມ່ນ. ແຕ່ມັນຈຳເປັນແຮງບໍ່? ມັນຈຳເປັນ. ຊິເຮັດຫຍັງບາດນີ້? ໂຕນີ້ຄືວ່າ ຄືເລີ່ມຕົ້ນທຳອິດຫັ້ນເຄີຍ ຕອນວ່າເບິ່ງໄກ່ເບິ່ງຫຍັງຫັ້ນ ຊ່ວງວັນໜຶ່ງມັນແພງນຳອັນນີ້ເດ້. ຄືຈີນບໍ່? ຈີນນີ້ ເຂົາກໍເວົ້າ ໝ່ອງໄປສົ່ງຫັ້ນ ແລ້ວກໍເວົ້າຊ່ວງນີ້ຫັ້ນໄກ່ຢາກແພງ ແລ້ວວ່າເຂົາຂາຍກໍໄດ້ ຄັນວິດ ອັນວິດກຸຈີນແລ້ວໄກ່ຊິລົງ ແລ້ວວ່າ ແລ້ວມາສົ່ງກໍຊິໄດ້ຢູ່ ແລ້ວວ່າ ຊ່ວງມັນແພງແຮງແລ້ວ. ໂດຍ. ຄ້າຂາຍນີ້ບໍ່ຖະໜັດເນາະ ແຕ່ມັນຈຳເປັນຈຳໃຈຊື່ ໆ. ຄ້າຂາຍນີ້ບໍ່ຖະໜັດ ເພາະມັນແບບວ່າບໍ່ທັນໄດ້ເຄີຍ ຄັນໄກ່ຍັງວ່າເຄີຍຢູ່ ອັນນັ້ນແບບວ່າຮູ້ຈັກໝ່ອງເຄີຍຊື້ເຄີຍເອົານຳເຂົາ. ມັນກໍຫຼາຍໝ່ອງເນາະ ໄປເອົາໄປຫຍັງນຳເຂົາກໍໄດ້. ຫຼາຍ ໂຕຂາຍນີ້ຢູ່ມັນບໍ່ລຶກ ແຕ່ເຂົາແຕ່ບ້ານໄດ້ບ້ານຢ່າງ ເພື່ອຊິເຂົ້າກັບຄົນອີກເດ້ໂຕນີ້ນະເນາະ. ເຮົາເຫັນຄົນນັ່ງແດ່ ລາງຢູ່ລາງບ້ານຫັ້ນເຂົ້າໄປບໍ່ໄດ້ພົກກີບ. ບໍ່ມີຄົນຖາມເລີຍ. ບໍ່ມີຄົນປາກຄົນເວົ້າເລີຍ. ແມ່ນ ເຂົາໄປເຈົ້າກໍຊິຊື່ຢູ່ ເຂົາເຮັດສະໝອຍຊະຕິ. ນີ້ແຫຼະ ມັນບໍ່ແມ່ນແນວທາງຂອງລາວຫັ້ນນະ. ຢ່າແລ້ວ ມີແຕ່ຊິເຮັດບໍ່ພະຍາຍາມເພິ່ນແລ້ວ ເພາະວ່າມັນແຕກຕ່າງກັບຕອນຕັ້ງແຕ່ເຮົາຖ່າຍລາວແລກໆ ແຕກຕ່າງແຮງພີ່ນ້ອງ. ວ່າກິນເຫຼົ້າເປັນຫຍັງຄືຊິມາກິນກະດອກກະເດຍແທ້ 4 ມື້ແຫຼະ ແບບບໍ່ຊ່ວງເລີຍຫັ້ນນະ. ມັນເປັນແນວໃດ? ເຮົາກໍສົມມຸດວ່າເຮົາເຄີຍເຫັນຢູ່ຄົນເມົາເຫຼົ້າ ກໍຄືວ່າມື້ສອງມື້ເນາະ. ແມ່ນ ປະມານນັ້ນ. ສ່ຳນີ້ໄອ້ຈ້ອຍເອີຍ ມື້ສອງມື້ແລ້ວກໍຄືວ່າຢ່ານະ. ນັ້ນແຫຼະ ຂ້ອຍຈັ່ງວ່າຜີເຂົ້າບໍ່ນະ ຫຼືວ່າໃດ ທາງຕາບໍ່ເຫັນມັນ ຕັ້ງແຕ່ກັບມາມື້ນັ້ນເນາະ. ຢ້ານຕະກີ້ພໍ່ຈ້ອຍຍັງບໍ່ຮອດເຮືອນເນາະ. ກັບມາແລ້ວປ່ຽນໄປເລີຍ. ຕັ້ງແຕ່ກັບມາແຕ່ບ້ານ ເວົ້າງ່າຍໆຊະ. ທາງຕາບໍ່ເຫັນກໍບໍ່ຢາກໃຫ້ລົບຫຼູ່ປານໃດ. ເພາະວ່າພໍ່ຈ້ອຍຢູ່ມາກໍເປັນປີແລ້ວ ກັບເມຍຍັງບໍ່ເຄີຍເຫັນແບບນີ້ ວ່າ ຫາກບໍ່ແນ່ໃດ ຂອງແບບນີ້ຢ່າຟ້າວຟັນທົງຄົນຫຼາຍໃດ. ຄວາມເຊື່ອເນາະ. ມາປຶກສາເບິ່ງທັງພີ່ນ້ອງເມຍແລ້ວ ປິ່ນປົວແບບໃດ ແກ້ໄຂແບບໃດ. ຄັນວ່າເຈົ້າຊິເມືອພຸ້ນກໍໄດ້ ຊວນເອົາເມຍ. ເພາະວ່າ ວ່າຂ້ອຍຖາມລາວກີ້ນີ້ວ່າ ລາວວ່າໃຫ້ໄປຖາມຕາຈ້ອຍເດີ ລາວວ່າ. ຖາມແນວໃດ? ຖາມເລື່ອງເຈົ້າຊິເມືອບໍ່ບ້ານນະ. ໃນເມື່ອຄ້າຂາຍມັນບໍ່ລາບລື່ນແບບນີ້ນະ ລາວລະຊິໃຫ້ມາຖາມຕາຈ້ອຍ ລາວວ່າ. ລາວຊິພາຂ້ອຍໄປທາງໃດ ເຮັດຈັ່ງໃດນະ. ລາວເວົ້າມາສຸດທາງນຳລົດ ກໍວ່າຕາຈ້ອຍລ້ຽງລາວບໍ່ກຸ້ມແລ້ວ ຂີ່ລົດມາກີ້ນີ້ນະ ລາວເລີ່ມເອົາຄຳເກົ່າມາເວົ້າມື້ວານນີ້ແລ້ວ. ສ່ຳສາວໃບຕອນນັ້ນ. ແມ່ນ. ສ່ຳສາວໃບເວົ້າເຖິງຜູ້ຂ້າລູກເພິ່ນ ລຳຄຳເກົ່າເບິດປີ. ແມ່ນ. ເລີ່ມແບບວ່ານັ້ນນະ ຄືໜັກເນາະ ເຈົ້າຄິດວ່າແນວໃດ? ກໍລຳບາກໃຈຫັ້ນແຫຼະ ຜູ້ເປັນຜົວນະ. ແມ່ນ ລຳບາກໃຈ. ຄືລາວນີ້ກໍອຸກອັ່ງແຫຼະ ຢູ່ຄູ່ມື້ນີ້ຫາກບໍ່ມີຄວາມສຸກ ເວົ້າງ່າຍໆໂລດ ເບິ່ງສີໜ້າສີຕາທີ່ວ່າ ການກິນການຢູ່ກໍວ່າແມ່ນວ່າຊັ້ນຊະ ຢູ່ນຳກັນນະ ຕັ້ງແຕ່ເອົາກັນມາກະມີແຕ່ລາວເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳຫາກ ຄຳວ່າເວົ້າຊິແນວເລື່ອງທີ່ວ່າ ແນວເຂົ້າແນວນ້ຳມາໃຫ້ກິນອີກ. ແມ່ນ ແຕ່ງພາເຂົ້າພານ້ຳໃຫ້ກິນຊ່ຳຍາຄູບາດ. ມັນບໍ່ແມ່ນຈາກແນວກ່ຽວກັບຜີໃດໆ ອັນໂຕນີ້ນະ ໜຶ່ງມາກັບຜູ້ຄົນທີ່ເຮົາຮູ້ຈັກ ທີ່ເຮົາເຫັນ ເຮົາກໍຖາມເບິ່ງໃນຕະຫຼາດຕະລີ ກໍເຂົາເວົ້າມາ ທາງພໍ່ຈ້ອຍນີ້ກໍໃຫ້ເກັບໂຕນີ້ໄປຄິດນຳນະ ບໍ່ແມ່ນວ່າຊິຄິດວ່າແຕ່ຜີເຂົ້າຫຼາຍກໍບໍ່ໄດ້ເດ້ເນາະ. ບໍ່ໄດ້ໂຕນີ້ ຕ້ອງຄິດຫຼາຍທາງນຳ. ກໍກົວເບິ່ງຫຼາຍທາງແຫຼະ ຕ້ອງປະສົມປະສານ ແນວໃດມັນຊິດີຕໍ່ຊີວິດນີ້ແຫຼະ ນ້ອງບ່າວຈ້ອຍ. ມັນຕ້ອງອັນນັ້ນນຳ. ມັນບໍ່ຄືແລ້ວນະ ກະຊິສູ້ໄປຕໍ່ຫຼືນັ້ນນີ້ ກະທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງກະ ມັນບໍ່ອັນນັ້ນແຫຼະເພິ່ນວ່າ. ເປັນນະ ຜົນສຸດທ້າຍກໍຄືນາງໃບຫັ້ນນະ ຈົນໄດ້ເອົາໄປຝາກເນາະ. ຖ້າມັນເປັນໜັກແຮງໃດ ຄັນນາງເອົາໄປຝາກ ມັນກໍຕ້ອງໄດ້ເມືອຮອດພໍ່ຮອດແມ່ຄືເກົ່ານະ. ແບບນັ້ນແລ້ວ ມີແຕ່ໃຫ້ທາງເຈົ້າຕັດສິນໃຈຫັ້ນແຫຼະ ວ່າຈະເອົາແນວໃດຕໍ່ ຫຼັງຈາກຄ່ຳຄືນມື້ນີ້ໄປ ພະຍາຍາມວ່າບໍ່ຕ້ອງເອົາເຫຼົ້າໃຫ້ເຂົ້າປາກເນາະ. ເອົາ ເວົ້າແລ້ວເດ້ວ່າກິນມື້ນີ້ມື້ສຸດທ້າຍ. ໃຜຄືບໍ່ຖາມເລີຍເນາະ? ຍັງບໍ່ໄດ້ຖາມຊ້ຳ. ຖາມແລ້ວບໍ່ ບໍ່ ບໍ່ກ້າເວົ້າເລື່ອງເຫຼົ້າກັບລາວໄດ້ຂ້ອຍ. ລາວທັງໃຫ້ລາວເນາະ. ລາວຊິເດືອດໃສ່ຂ້ອຍ. ຢ້ານ ລາວເດືອດໂຕນັ້ນແລ້ວມື້ນັ້ນ. ໂຕນັ້ນແລ້ວ ໂອ້ຍ ຍັງຖາມໃນໂທລະສັບ. ເດືອດໂຕນັ້ນແຫຼະ ຫາຄຸຍກັນຊື່ໆ ແລ້ວຈັ່ງເວົ້າພາສາຝຣັ່ງປະດິງໃສ່ກັນມື້ນັ້ນ. ລາວມີງົວຕົວຄວາຍເຂົ້າມາມື້ນັ້ນ. ໃຄຢູ່ມີຕົວແບ້ນະ. ໜັກໃຈ ໜັກໃຈແທນພໍ່ຈ້ອຍບໍ່? ພໍ່ຈ້ອຍແດ່ ແລ້ວກໍຊິເມືອຄຸຍກັບຍາດອີກມື້ອື່ນນີ້ ກໍໜັກໃຈອີກເດ້. ໜັກໃຈອີກເລື່ອງໜຶ່ງ ພີ່ນ້ອງເນາະ ຈັກຊິເວົ້າກັນແນວໃດ ກໍຍັງບໍ່ຢາກ. ຊິຄິດເຫັນແນວໃດ? ມີອັນເຈົ້າເມືອພໍ່ນຳພໍ່ເບິດທັງພໍ່ເຖົ້າແມ່ເຖົ້າບໍ່ມື້ນັ້ນ? ແຕ່ຫາກເພິ່ນເອງນະ ເພິ່ນບໍ່ໄດ້ເວົ້າເລື່ອງອັນເງິນຄາລອກຄາລອງມາຫຍັງຈັ່ງຊັ້ນຈັ່ງຊີ້ຕິ? ບໍ່ໄດ້ເວົ້າ. ມີເພິ່ນວ່າ ຢູ່ກັນໄປເບິ່ງກ່ອນ ເພິ່ນວ່າ ຄັນວ່າຢູ່ນຳກັນໄດ້ກໍຈຶ່ງວ່າກັນ ເພິ່ນວ່າ ອອກຄາດອງ ເພິ່ນວ່າແນວນັ້ນ. ເອົາ ເຮົາຊິຂໍຖາມເຈົ້າຕົງໆເນາະ ແບບນີ້ຊະ ຜູ້ເຈົ້າເຄີຍຢູ່ນຳກັນມາເປັນປີ ເມຍເຈົ້ານີ້ ເຈົ້າເຄີຍເຫັນວ່າລາວສູບຢາມ້າຫຍັງຢູ່ບໍ່? ບໍ່ ຍອມຮັບວ່າບໍ່ເຫັນ. ບໍ່ເຫັນບໍ່? ຍອມຮັບເລີຍ. ຍອມຮັບເລີຍ. ເພາະ FC ເພິ່ນຄອມເມັນກັນເຂົ້າມາຫຼາຍ ອັນນີ້ວ່າ ມັນບໍ່ແຈບແລ້ວ ມັນເປັນອັນນັ້ນນະ ວ່າຢ້ານວ່າລາວເຮັດເລ່ນຢານະ. ບໍ່ ນັ້ນ ບໍ່ເຄີຍເຫັນ ຢູ່ນຳກັນມາແຕ່ປີໜຶ່ງປີປາຍ. ຈັ່ງວ່າມັນຊິອອກບໍ່ໄດ້. ບໍ່ມີເດີພີ່ນ້ອງ ຕາມທີ່ພໍ່ຈ້ອຍ ຈັກ ນອກຈາກພໍ່ຈ້ອຍໄປໝ່ອງອື່ນແຫຼະ ຄຳວ່ານັ້ນນະ ແຕ່ວ່າລາວຢູ່ເຄີຍກັນນີ້ບໍ່ເຫັນລາວວ່າ. ບໍ່ເຫັນ ກໍຊິວ່າບໍ່ເຫັນຫັ້ນ ແບບວ່າຢູ່ໃສກໍຢູ່ນຳກັນຫັ້ນນະ. ເດືອນໃດເອົ້າ ເຈົ້າຢູ່ນຳກັນແລກ ໆ? ເດືອນ 3. ເດືອນ 3 ປີທີ່ແລ້ວເນາະ. ແມ່ນ. ດຽວນີ້ເກືອບຊິຮອດປີເນາະ ຮອດບໍ່? ເກືອບແລ້ວເນາະ. ເດືອນ 3 ລາວບໍ່ ຄືເດືອນ 3 ໂຕນີ້ ອັນນີ້ເດືອນ 2 ໄດ້ເດືອນ ຄັນເດືອນ 3 ລາວລະກາຍແລ້ວ. ຄັນເດືອນ 3 ລາວລະກາຍແລ້ວ. ເດືອນ 3 ລາວນີ້. ກາຍແລ້ວເນາະ ຮອດປີເນາະ ປີໜ້ອຍໆເນາະ ປີປາຍ ປີໜ້ອຍ ໆ ບໍ່ແມ່ນເດືອນ 3 ສາກົນຕິ? ບໍ່ແມ່ນເດືອນ 3 ສາກົນ ສາມລາວ ເອົາລາວຫາຍໄປແລ້ວ ທີມງານຄິດເຫັນແນວໃດຊະ? ສົມມຸດວ່າລາວເອົາເມືອສົ່ງມື້ອື່ນມາຫຍັງນີ້ ເພິ່ນຊິບໍ່ໄດ້ວ່າແນວໃດບໍ່? ເມຍຊິເມືອນຳບໍ່ຕອນນັ້ນ? ລາວຊິເມືອນຳຢູ່ບໍ່? ແລ້ວແຕ່ອ້າຍຈ້ອຍຕັດສິນໃຈແລ້ວ ຂ້ອຍ ຊິເມືອສົ່ງແລ້ວບໍ່? ເມືອສົ່ງເພິ່ນແລ້ວ ເຮົາວ່າຊິໃຫ້ໂອກາດອາທິດໜຶ່ງ ຄືຊິຮອດອາທິດແລ້ວ ກໍຊິດ່ວນສະຫຼຸບແທ້. ແຕ່ວ່າລາວນັ່ງມາໃນລົດ ລາວບໍ່ເວົ້າຈັກຄຳ ປ່ຽນບໍ່ໄດ້ແລ້ວ ປ່ຽນບໍ່ໄດ້ແລ້ວ ປວດຫົວນຳຊ້ຳຕິ. ແມ່ນ. ເຈົ້າຊິໃຫ້ທີມງານເມືອສົ່ງບໍ່ ຄືເຈົ້າຊິເມືອກັບລາວສອງຄົນ? ປາດໂຕ ໄປເໝົານ້ຳມາ 100 ມາອີກແລ້ວ ລາວໄດ້ເງິນມາແຕ່ໃສແທ້? ລາວເອົາເງິນມາແຕ່ໃສອ້າຍຈ້ອຍ? ບໍ່ແມ່ນລາວໄປ ເຈົ້າເຄີຍເຫັນຢູ່ບໍ່ເງິນໃນຖົງລາວ ຫຼືວ່າລາວໄປຕິດໜີ້ມາ? ໄປຕິດໜີ້ຕິດສິນ ເອົາເງິນມາ ສະປອນຊອກບໍ່ເຈ ເອັມ 100 ມາອີກແລ້ວ. ເຊົ້ານີ້ກໍຫິ້ວມາເປັນພວງເນາະ. ຊັ້ນແຫຼະ ລາວຈັ່ງເວົ້າວ່າເປັນໜີ້ເປັນລ້ານເປັນຫຍັງ. ແບບນີ້ກໍ ລາວຄືໃຈສະປອດແທ້ໝົດນີ້ເນາະ. ແບບນີ້ກໍຕາຍເດ້ ເປັນໜີ້ເລື້ອຍໆເດ້. ມີຫຼາຍ ຈະກິນຫຼາຍໃຊ້ຫຼາຍຢູ່ຄັນແບບນີ້. ລາວຊື້ນ້ຳມາລ້ຽງອີກເດ້. ລາວຄືມີນ້ຳໃຈແທ້ເນາະ. ລາວມີນ້ຳໃຈ ມາ ທີມງານມາຊື້ໃຫ້ ວ່າແຕ່ລາວຊິຊື້ມາລ້ຽງ. ຢ່າບຸກເນາະ ຢ່າບຸກ ຢ່າບຸກຊະ ລາວຊິວ່າແນວໃດ? ໄດ້ຢູ່ນຳກັນ ຮະ? ຢູ່ພຸ້ນຄືກັນ. ເປັນແນວນີ້ເນາະ. ແມ່ນ ຢູ່ໃນໂຮງງານຫັ້ນ ແບບວ່າເພິ່ນລາງເທື່ອພວກຢູ່ນຳກັນຫັ້ນຊື້ມາ ກິນຢູ່ໃນກິນ ແລ້ວເພິ່ນກໍຊື້ຄືນເຂົາ. ລາວເປັນຄົນມີນ້ຳໃຈອີ່ຫຼີເນາະ. ຈິດໃຈກວ້າງຂວາງເດ້ລາວ. ເຜື່ອແຜ່ນະ. ຄືໝູ່ມີນ້ຳໃຈກັບລາວ ລາວກໍມີນ້ຳໃຈຕອບກັບແບບນີ້ນະ. ກໍດີ ດີ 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 ດີ. ແມ່ນບໍ່ໄດ້ເຄີຍເປັນແນວນີ້. ເຮົາເວົ້າໄປເດ້ ເຈົ້າລາວຊື້ມາໄວ້ກິນເອງລະບໍ່ຈັກ ເຮົາເວົ້າໄປ. ຮະ ຊື້ໄປໃຊ້ໄວ້ໝົດນະ. ອໍ ເອົາມາແຈກຈ່າຍທີມງານເນາະ. ເອົາມາແຈກຈ່າຍທີມງານອີກແລ້ວ. ມາ ເອົາ ສະບາຍດີເດີ. ສະບາຍດີ. ເກງໃຈແລ້ວອັນນີ້ເນາະ. ກະດໍແລ້ວເນາະ. ກິນເຕັມຮ້ອຍກະລໍ ຂ້ອຍກະເລີແລ້ວ. ມີຫຍັງຊັ້ນ ຄືມີນ້ຳພ້ອມນີ້ ຂອງຜູ້ຍິງບໍ່? ໂດຍ ໂດຍ. ບໍ່ແມ່ນຖືກໆເດ້ ເຈົ້າຊື້ມາ. ເບິດເທົ່າໃດນີ້ ຫຼືວ່າເຊັນເອົາບໍ່? ເຊັນເອົາ. ເຊັນເອົາ. ໂດຍ ເພາະວ່າເຈົ້າຂອງບ້ານໃຈດີ. ອໍ ເຈົ້າຂອງຫ້ອງເພິ່ນໃຈດີເນາະ ເຊັນມາ. ເຊັນມາ. ໂອ້ ເປັນເບິດເປັນແສນພຸ້ນຈັກ. ບ່າວບອດ ຍອມເປັນໜີ້ ແກະບໍ່ໄດ້. ຍອມເປັນໜີ້ ເພື່ອຢາກໃຫ້ທີມງານໄດ້ກິນ. ໂດຍ ໂດຍ. ພີ່ນ້ອງ ນັບຖືນ້ຳໃຈ ນັບຖືນ້ຳໃຈແລ້ວ. ມີແຕ່ບໍ່ລາວມາຖາມເອົາຄ່ານ້ຳນຳທີມງານພໍແຮງ. ມາແລ້ວກໍຖາມຢູ່. ໂອ້ ຂອງໃຜນີ້? ຂອງບ່າວບອດ. ອ້າວ ຂອບໃຈເດີ. ໂດຍ ຂອງ ບ່າວຫຍັງເດີ? ບ່າວລາວເນາະ. ບ່າວລາວ ຈຳໄດ້ແລ້ວ. ໂດຍ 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 ຂອບໃຈຫຼາຍໆ. ຂວດທີສອງແລ້ວເດ້ມື້ນີ້ເນາະ. ຊິບໍ່ເລີຈະຕິ. ເຈົ້າຊື້ມາໃຫ້ ບ່າວຈ້ອຍເນາະ. ໂດຍ ຈ້ອຍນ້ອຍຫຼືຈ້ອຍໃຫຍ່? ຈ້ອຍໃດ ຈ້ອຍໃດ ຈ້ອຍນ້ອຍບໍ່ຄືຈ້ອຍໃຫຍ່? ຈ້ອຍໃດແລ້ວ ຕ້ອງໃຫ້ຮູ້ເດ້. ຄັນວ່າຈ້ອຍໃຫຍ່ເຮັດຕາຫວານໃສ່ລູກ. ຈ້ອຍໃດ ຈ້ອຍ ຊາແນວ ຊາແນວ. ຂອບໃຈ ຂອບໃຈ. ຕົວນີ້ເດ້ ດັງໆເດີ. ອັນນີ້ຊາເຢັນບໍ່ຕົວນີ້? ຊາເຢັນ ບໍ່ໃຫ້ຊາເຢັນ. ຄົນທີ່ປະໂຫຍດເບິດທຸກໆສິ່ງທຸກຢ່າງກໍບ່າວວຽງເນາະ ບ່າວວຽງ. ຄືຊິມາຂ້າມມັນບ່າວຈ້ອຍຊາເຢັນບັດນີ້. ຕ້ອງໄລ່ກັນມາແລ້ວເຈົ້າ. ເຈົ້າຕ້ອງໄລ່ ບ່າວວຽງ. ຂອບໃຈ ຂອບໃຈ. ຂອບຄຸນຄ່ະ. ກໍບໍ່ມີຫຍັງຝາກຕ້ອນເນາະ ກໍໃຫ້ບ່າວວຽງກິນຊື່ນ ຊື່ນທຸກຢ່າງ. ໂດຍ ໂດຍ. ຊື່ນອົກຊື່ນໃຈ. ໂດຍ ອັນນີ້ບໍ່ແມ່ນ ຂ້ອຍບໍ່ກິນກໍໄດ້ ຢ່າພາວກ່ອນ. ອັນນີ້ໃຫ້ ຜົວບໍ່? ສຸດທີ່ຮັກ ສຸດທີ່ຮັກ. Sorry. ເວົ້າອັງກິດກໍເປັນບາດນີ້. ຂອບໃຈຫຼາຍໆເດີ ເອື້ອຍມົດເດີ. ໂດຍ ແລ້ວກໍອ້າຍຮັບໄປໃນຄລິບເນາະ. ເອົາ ອັນນີ້ກໍຄືເປັນຜູ້ຍິງເນາະ ນ້ຳໝາກພ້າວ. ຄຸນເປັນຜູ້ຍິງ ຄຸນເປັນຜູ້ຍິງເດ້. ໂອອິຊິ ຫຼືວ່າ ຄືໃຫ້ຫຼາຍແທ້. ຜູ້ຍິງເດ້ ນ້ຳໃຈທີ່ ຜູ້ຍິງ. ໂດຍ ແຖມສະປອນເຊີອີກ. ລາວຄືມັນໃຈດີແທ້. ໂດຍ ປັດເຕີໂອອິຊິ ສະປອນເຊີນະ ໝາກພ້າວ ເພາະວ່າຜູ້ຍິງນະ. ຜູ້ຍິງເດ້ ມັນຕ້ອງມີຫຼາຍ. ອັນນີ້ກໍທີ່ມັນເຫຼືອເນາະ ໂດຍ ກໍ ໝົດກໍຢາກກິນຄືກັນ ບຳລຸງຕົວເອງ ແລ້ວກໍຢາກມີຊີວິດຕໍ່ໄປວ່າ ກິນ ຫຍັງ ກິນ ນີ້ນັ້ນນີ້. ອ້າວ ກິນ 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 ໂດຍ ຊີວິດຕໍ່ໄປ. ໂດຍ. ໂອອິຊິ ກິນໄປກ່ອນນະ. ສະຫຼຸບແລ້ວ ພີ່ນ້ອງເອີຍ ເຮົາພາລາວໄປລ້ຽງກ໋ວຍຕຽວ ລາວກໍຊື້ລາວມາລ້ຽງນ້ຳ ເບິດ. ເອົ້າ ອັນສຸດທີ່ຮັກອີກຂວດໜຶ່ງ. ໃຫ້ເປີດໃຫ້ ໃຫ້ເປີດໃຫ້ບໍ່? ໂອ້ ໂດຍ ຂອບຄຸນຄ່ະ. ໂອເຄ ພີ່ນ້ອງເອີຍ ກໍ